ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍແມ່ນໄດ້ຂຶ້ນມາລັດແລງເນາະ ມື້ນີ້ກໍເລີຍຖ່າຍໃຫ້ທຸກຄົນເບິ່ງ. ມື້ນີ້ຄ່ອນຂ້າງມີແສງແດດ ແຕ່ວ່າບໍ່ຮູ້ວ່າແສງແດດ ບໍ່ຮູ້ວ່າຊິຢູ່ດົນປານໃດເນາະ ແຕ່ວ່າມື້ນີ້ມີແສງແດດແດ່ ກະຕິດຕາມເບິ່ງເດີທຸກຄົນເດີ ຊິໝານຫຼືບໍ່ເນາະ. ຂຶ້ນມາລັດແລງກະຮອກ ຢູ່ບ່ອນອັນຕົ້ນໝາກເດື່ອທີ່ເຄີຍເຝົ້າກັນ ແລະ ເຄີຍຍິງໄດ້. ມື້ເຊົ້ານີ້ໄປເບິ່ງ ມີຮອຍກິນຫຼາຍຢູ່ເນາະທຸກຄົນເນາະ ຮອຍເຂົ້າກິນຫຼາຍ ເພາະວ່າຝົນມັນຕົກ ແລ້ວບໍ່ໄດ້ມາຫຼາຍມື້ແລ້ວເນາະ. ດຽວຕິດຕາມເບິ່ງນຳກັນ ກະຊິໄປເຝົ້າເບິ່ງໝາກເດື່ອ ຕົ້ນໝາກເດື່ອປ່ອງຫັ້ນ ແລ້ວກະ ຖ້າບໍ່ເປັນການໃດກະຊິຂຶ້ນໄປເຝົ້າຕົ້ນໝາກຄອມເນາະ ມີຕົ້ນໝາກຄອມສຸກຢູ່ຕົ້ນໜຶ່ງ ແຕ່ບໍ່ຫຼາຍປານໃດ ແລ້ວກະຊິໄປເຝົ້າເບິ່ງຕົ້ນໝາກເດື່ອປ່ອງລະກ່ອນເນາະ ເປັນການໃດຈັ່ງເລີຍໄປເບິ່ງຕົ້ນໝາກຄອມບັດນີ້. ຈັ່ງໃດກໍຕິດຕາມເດີທຸກຄົນເດີ. ບັນຍາກາດມີແສງແດດ ແຕ່ວ່າຟ້າກໍຮ້ອງຢູ່ເນາະ ບໍ່ຮູ້ວ່າຊິຢູ່ໄດ້ດົນປານໃດ. ຈັ່ງໃດກໍຕິດຕາມນຳກັນເດີທຸກຄົນເດີ. ສຳລັບມື້ນີ້ເນາະ ມາລັດແລງເນາະ ຕິດຕາມເບິ່ງເດີທຸກຄົນເດີ.ກໍຫຼັງຈາກເຮົາຂຶ້ນມາລັດແລງໄດ້ສັກພັກໜຶ່ງເນາະ ຍ່າງມາດົນເຕີບ ມາພໍ້ຕົ້ນໄມ້ໃໝ່ເດ້ບັດນີ້ທຸກຄົນ ໝາກຄອມ ມີແນວມາກິນເນາະ ສຸກ ເລີ່ມສຸກແລ້ວ ແຕ່ຍັງບໍ່ຫຼາຍດອກ. ເຫັນອົມນີ້ມັກຂະໜາດໃດນີ້ ໝາກຄອມນີ້. ໂອ້ ດຽວໄດ້ຕົ້ນໄມ້ອັນເຮັດຊຸມນັ່ງອີກຕົ້ນໜຶ່ງແລ້ວທຸກຄົນບັດນີ້. ແຕ່ວ່າມາມື້ນີ້ ຂຶ້ນມາລັດແລງແລ້ວມັນ ຝົນກະຊິຕົກເນາະ ທັງລົມທັງຫຍັງກະເລີ່ມມາແລ້ວນີ້. ແຕ່ວ່າອັນຮອຍກິນນະຫຼາຍໆເດ້ ທັງໝາກສຸກໝາກດິບຫຼົ່ນເກື່ອນຢູ່. ກໍດຽວມື້ໜ້າດຽວຊິຂຶ້ນມາ ດຽວຕິດຕາມເດີທຸກຄົນເດີ. ຕົ້ນບໍ່ໃຫຍ່ຕົ້ນນະ ຕົ້ນບໍ່ໃຫຍ່ ແຕ່ວ່າມັນຫ້ຽວຂຶ້ນໄປສູງໆນະ. ກໍດຽວຕິດຕາມເບິ່ງ ມື້ໜ້າດຽວມາຊິຖ່າຍໃຫ້ທຸກຄົນເບິ່ງເນາະ. ກະຮອກມັກມາກິນຂະໜາດໃດ ກະຮອກນີ້ ນົກອີ່ຫຍັງກໍມັກ ໝາກຄອມນີ້. ກໍດຽວຕິດຕາມເບິ່ງເດີ ມື້ນີ້ໄດ້ຂຶ້ນມາລັດແລງເນາະ ຖ່າຍໃຫ້ທຸກຄົນເບິ່ງ ຕິດຕາມເບິ່ງເດີທຸກຄົນເດີ. ຫາກໍຂຶ້ນມາເນາະ ຫາກໍຍ່າງຂຶ້ນມາ ຍັງບໍ່ໄດ້ຮອດຕົ້ນໝາກເດື່ອທີ່ເຮົາເຄີຍຍິງກະຮອກໄດ້ເນາະ. ດຽວຊິໄປນັ່ງຢູ່ຕົ້ນໝາກເດື່ອທີ່ອັນນັ້ນຊະກ່ອນ ຖ້າບໍ່ມີຢູ່ຫັ້ນກໍຊິມານັ່ງຢູ່ນີ້ເນາະ. ດຽວຕິດຕາມເບິ່ງເດີທຸກຄົນເດີ. ກໍຕອນນີ້ກໍມາຮອດຕົ້ນໝາກເດື່ອທີ່ເຮົາເຄີຍເຝົ້າກັນແລ້ວເນາະ ແຕ່ວ່າທັງລົມແລ້ວກໍທັງຝົນທຳທ່າຊິມາ ບໍ່ຮູ້ວ່າຊິໄດ້ຢູ່ດົນສ່ຳໃດເນາະ. ຈັ່ງໃດກໍຕິດຕາມເບິ່ງເດີທຸກຄົນເດີ. ຍິງກະຮອກຕົກແລ້ວທຸກຄົນເນາະ ກະຮອກແດງ. ຕົວໃຫຍ່ອີ່ຫຼີຕົວນີ້. ໄດ້ກະຮອກໂຕແລກແຮງໝານເນາະ ແຕ່ວ່າສະໂຄບຢາກມືດເນາະ ສະໂຄບ ເວລາຖ່າຍແລ້ວຢາກມືດ ຮູ້ສຶກວ່າມືດຈົນບໍ່ຢາກເຫັນບໍ່ເດ້ ກັບຍິງກໍຍິງໄກແດ່ເນາະ. ນີ້ເປັນຂອງບໍ່ນັ້ນປານໃດ ຖືວ່າຂອງບໍ່ດີປານໃດເນາະ ລາຄາກໍບ້ານໆ ໂຕນີ້ ສຳລັບໂຕນີ້ກໍເລີຍບໍ່ຊັດປານໃດເນາະ. ກໍດຽວຕິດຕາມມານຳກັນເດີທຸກຄົນເດີ ຫາກໍໄດ້ກະຮອກໂຕດຽວເນາະ ຫາກໍຂຶ້ນມາ ກໍດຽວຕິດຕາມເບິ່ງ. ອັນນີ້ເປັນການລັດແລງເນາະ ລັດແລງ ກະຮອກຫາຫຼາຍຂະໜາດ ເຂົາກິນໝາກເດື່ອຫຼາຍ ບ່ອນທີ່ເຮົາເຄີຍຍິງໄດ້ເນາະ ເຂົາກິນໝາກເດື່ອຫຼາຍຢູ່ ແຕ່ວ່າບັນຫາຄືຝົນເລີ່ມຟ້າດັງມາແລ້ວເນາະ ບໍ່ຮູ້ວ່າຊິໄດ້ຖ່າຍຄລິບຍາວຫຼືບໍ່ເນາະ. ຖ້າຝົນມາກໍອາດຊິໄດ້ຖ່າຍເປັນຄລິບສັ້ນເນາະ ເພາະວ່າລະດູນີ້ ໜ້ານີ້ນີ້ຍາກຂະໜາດເລີຍ ຝົນຕົກຕະຫຼອດ. ກໍດຽວຕິດຕາມມານຳກັນເດີທຸກຄົນເດີ.ກໍຖືວ່າການລັດແລງເຮົາກໍໄດ້ກະຮອກໂຕໜຶ່ງເນາະ ແຕ່ວ່າຝົນມາແລ້ວເນາະທຸກຄົນເນາະ ມືດມາແລ້ວ ໄດ້ຍິນສຽງຟ້າສຽງຫຍັງແລ້ວເນາະ. ກໍອາດຊິໄດ້ລົງເນາະທຸກຄົນເນາະ ດຽວຟັງເບິ່ງອີກຈັກໜ້ອຍເນາະ ຖ້າເກີດວ່າຝົນມາກໍຕ້ອງໄດ້ລົງເນາະ ຈັ່ງໃດກໍຕິດຕາມເບິ່ງເດີທຸກຄົນເດີ. ສຳລັບການລັດແລງຂອງເຮົາກໍມາຮອດນາທີສຸດທ້າຍແລ້ວເນາະ ກໍຊິໄດ້ລົງແລ້ວເນາະທຸກຄົນເນາະ. ຄືທີ່ຈິງຍັງບໍ່ໄດ້ມືດໄດ໋ ທີ່ຈິງ ແຕ່ວ່າຝົນມັນຊິຕົກເນາະ ຝົນມັນຊິຕົກ ມືດຝົນເນາະ ກໍຊິໄດ້ຈົບຄລິບພຽງສ່ຳນີ້ກ່ອນເນາະທຸກຄົນເນາະ ເພາະວ່າຝົນເລີ່ມມາແລ້ວເນາະ. ກໍສະຫຼຸບກໍໄດ້ກະຮອກໂຕດຽວເນາະ ຂຶ້ນມາປະມານແຄ່ຊົ່ວໂມງເອງເດ້ ຕອນນີ້ກໍຕົກແຄ່ປະມານ 5 ໂມງເອງເນາະ ແຕ່ວ່າຝົນມາແລ້ວເນາະ ຝົນຊິຕົກແລ້ວ. ກໍຈັ່ງໃດກໍຂອບໃຈໝູ່ຄູ່ທຸກຄົນເດີທີ່ຕິດຕາມການລັດແລງຂອງເຮົາຈົນມາຮອດນາທີສຸດທ້າຍນີ້ເນາະ ກໍຊິໄດ້ອຳລາພາຈາກທຸກຄົນແລ້ວບັດນີ້ເນາະ. ດຽວພໍ້ກັນອີກຄລິບຕໍ່ໄປ. ກໍທີ່ຈິງກະຮອກມາຫຼາຍຢູ່ມື້ນີ້ ແຕ່ວ່າໄດ້ຍິງແຄ່ໂຕດຽວເນາະ ເພາະວ່າມັນດ້ວຍຄວາມທີ່ບໍ່ໄດ້ຂຶ້ນມາດົນ ແລ້ວກໍມຸມກ້ອງກໍຢູ່ບໍ່ຖືກອັນນັ້ນແດ່ ບໍ່ຖືກຈັງຫວະແດ່ມື້ນີ້ ມັນຢູ່ຄ່ອນຂ້າງຢູ່ໄກແດ່. ຊຸມເກົ່າກໍມັນອັນນັ້ນ ແສງມັນ ສອງກ້ອງ ກໍເລີຍບໍ່ໄດ້ຢູ່ນະ ຍ້າຍໄປຢູ່ອີກຊຸມໜຶ່ງ ມັນໄກບັດນີ້. ມຸມກ້ອງກໍບໍ່ໃຫ້ ທີ່ຈິງກໍຮ້ອງມາສາມສີ່ໂຕແລ້ວ ແຕ່ບໍ່ໄດ້ຍິງ. ນົກກໍເຂົ້າຫຼາຍມື້ນີ້. ແລ້ວກໍໄປພໍ້ຕົ້ນໝາກຄອມສຸກອີກ ດຽວເທື່ອໜ້າ ດຽວຖ້າຂຶ້ນມາເທື່ອໜ້າ ດຽວຊິໄປເຝົ້າຕົ້ນໝາກຄອມສຸກອີກ ເພາະວ່າເຫັນຄ່ອນຂ້າງ ເຫັນການກິນນະ ຄ່ອນຂ້າງຫຼາຍເນາະ. ກະດຽວສຳລັບຄລິບນີ້ກະຈົບສ່ຳນີ້ເນາະທຸກຄົນເນາະ. ດຽວພໍ້ກັນໃນຄລິບຕໍ່ໄປເດີ. ສະບາຍດີ.